ຕະຫຼອດໄລຍະເວລາ 4-5 ປີທີ່ຜ່ານມາ ມັກຈະມີຂ່າວໆອອກມາສະເໝີວ່າ ສະຫະລັດອາເມລິການັ້ນພະຍາຍາມຈະແບນຕິກຕັອກຂອງຈີນທີ່ໃຫ້ບໍລິການໃນສະຫະລັດ ແລ້ວກໍລ່າສຸດກໍຄືມື້ວານນີ້ ວັນທີ 19 ມັງກອນ 2025 ທາງຕິກຕັອກກໍປິດໃຫ້ບໍລິການໃນສະຫະລັດ ແຕ່ວ່າເປັນການປິດໃຫ້ບໍລິການພຽງແຕ່ໄລຍະເວລາອັນສັ້ນ. ລ່າສຸດກໍຄືມື້ນີ້ວັນທີ 20 ມັງກອນ 2025 ທາງສຳນັກຂ່າວຫຼາຍສຳນັກຂ່າວຂອງສະຫະລັດກໍໄດ້ລາຍງານວ່າ ປັດຈຸບັນນີ້ຕິກຕັອກສາມາດກັບມາໃຫ້ບໍລິການໄດ້ອີກຄັ້ງ. ແລະ ໃນວິດີໂອນີ້ເຮົາຈະມາສະຫຼຸບຕັ້ງແຕ່ຕົ້ນຈົນມາຮອດປັດຈຸບັນ ວ່າມັນມີຄວາມເປັນມາແນວໃດ, ເປັນຫຍັງຕິກຕັອກຈຶ່ງຈະຖືກແບນໃນສະຫະລັດ, ເປັນຫຍັງສະຫະລັດຈຶ່ງຢາກແບນຕິກຕັອກ ແລ້ວກໍໃນລະຫວ່າງ 4-5 ປີທີ່ຜ່ານມານີ້ ມັນມີເລື່ອງລາວຫຍັງໄດ້ເກີດຂຶ້ນແດ່. ເຮົາຈະພະຍາຍາມສະຫຼຸບປະເດັນນີ້ໃຫ້ມັນຄອບຄຸມປະເດັນສຳຄັນ ແລ້ວກໍໃຫ້ມັນສັ້ນທີ່ສຸດ. ປະເດັນທີໜຶ່ງເລີຍກໍຄືຈຸດເລີ່ມຕົ້ນຂອງບັນຫານີ້. ແນ່ນອນວ່າຕິກຕັອກເປັນແພລດຟອມໂຊຊຽວມີເດຍທີ່ພັດທະນາໂດຍບໍລິສັດໄບແດນ ເຊິ່ງເປັນບໍລິສັດແມ່ຈາກປະເທດຈີນ ແລະ ກໍໄດ້ຮັບຄວາມນິຍົມຈາກທົ່ວໂລກ ລວມເຖິງສະຫະລັດອາເມລິກາ. ແຕ່ວ່າທາງລັດຖະບານຂອງສະຫະລັດກໍເລີ່ມຕັ້ງຄຳຖາມວ່າ ເຖິງຄວາມປອດໄພຂອງຜູ້ໃຊ້ງານ ກ່ຽວກັບຂໍ້ມູນຂອງຜູ້ໃຊ້ງານ, ໂດຍສະເພາະກັງວົນວ່າຂໍ້ມູນເຫຼົ່ານີ້ອາດຈະຖືກແຊກັບລັດຖະບານຈີນ, ເຊິ່ງອາດຈະກະທົບເຖິງຄວາມໝັ້ນຄົງຕໍ່ກັບປະເທດ. ນີ້ຄືຄວາມກັງວົນທີ່ທາງລັດຖະບານຂອງສະຫະລັດອາເມລິກາໄດ້ຕັ້ງຂໍ້ສັງເກດເອົາໄວ້. ປະເດັນຕໍ່ມາກໍຄືຂໍ້ກ່າວຫາ ແລະ ກໍຄວາມກັງວົນ. ອັນນີ້ກໍເປັນຂອງທາງສະຫະລັດອາເມລິກາທີ່ວ່າໄດ້ຕັ້ງຂໍ້ກ່າວຫາ ແລ້ວກໍຄວາມກັງວົນຕໍ່ກັບຕິກຕັອກ ກໍມີປະມານສາມຂໍ້ດັ່ງນີ້. ໜຶ່ງເລີຍກໍຄືຄວາມປອດໄພຂອງຂໍ້ມູນ. ສ່ວນທາງສະຫະລັດອາເມລິກາໄດ້ອ້າງວ່າ ຕິກຕັອກເກັບຂໍ້ມູນຂອງຜູ້ໃຊ້ຈຳນວນມະຫາສານ ແລ້ວກໍໄບແດນກໍມີຄວາມເຊື່ອມໂຍງກັບລັດຖະບານຂອງຈີນ, ເຊິ່ງອາດເຮັດໃຫ້ຂໍ້ມູນເຫຼົ່ານີ້ຕົກໄປຢູ່ໃນກຳມືຂອງລັດຖະບານຈີນ. ນີ້ຄືຄວາມວິຕົກກັງວົນຂອງສະຫະລັດອາເມລິກາ. ສອງເລີຍກໍຄືການຊັກຈູງທາງການເມືອງ. ເຊິ່ງທາງສະຫະລັດອາເມລິກາໄດ້ເບິ່ງວ່າ ຕິກຕັອກນັ້ນອາດຈະຖືກໃຊ້ໃຫ້ເປັນເຄື່ອງມືທີ່ເຜີຍແຜ່ໂຄສະນາຊວນເຊື່ອ ຫຼື ຄວບຄຸມເນື້ອຫາທີ່ກ່ຽວຂ້ອງກັບການເມືອງ. ອັນນີ້ກໍຄືຄວາມກັງວົນຂອງສະຫະລັດອາເມລິກາ. ແລະ ສາມກໍຄືຄວາມໝັ້ນຄົງທາງໄຊເບີ. ຄວາມກັງວົນວ່າລະບົບຂອງຕິກຕັອກນັ້ນອາດຈະຖືກໃຊ້ເພື່ອເຈາະລະບົບຄວາມໝັ້ນຄົງຂອງສະຫະລັດ. ປະເດັນຕໍ່ມາກໍຄືຄວາມພະຍາຍາມແບນຕິກຕັອກໃນສະຫະລັດອາເມລິກາ. ກໍຄືໄດ້ເລີ່ມຂຶ້ນຕັ້ງແຕ່ປີ 2020 ເນາະ ໃນຍຸກຂອງປະທານາທິບໍດີໂດນັລ ທຣຳ, ເຊິ່ງທາງລັດຖະບານຂອງໂດນັລ ທຣຳນັ້ນພະຍາຍາມອອກຄຳສັ່ງກັບຝ່າຍບໍລິຫານ ຫຼືວ່າ Executive Order ເພື່ອແບນຕິກຕັອກ ໂດຍໃຫ້ທາງໄບແດນນັ້ນຂາຍກິດຈະການຕິກຕັອກໃນສະຫະລັດອາເມລິກາ ໃຫ້ບໍລິສັດອາເມລິກາ ເຊັ່ນ ໄມໂຄຣຊອບ ຫຼືວ່າ ໂອຣາເຄິນ. ແຕ່ຂະບວນການນີ້ກໍຖືກຢຸດລົງໄປ ເນື່ອງຈາກວ່າສານຂອງສະຫະລັດນັ້ນມີຄຳສັ່ງຢຸດຊົ່ວຄາວທີ່ຈະຢັບຢັ້ງການແບນຕິກຕັອກ. ປະເດັນຕໍ່ມາກໍຄືທ່າທີໃນຍຸກຂອງປະທານາທິບໍດີໂຈ ໄບເດັນ, ກໍຄືໜຶ່ງປີຖັດມາ ໃນປີ 2021 ລັດຖະບານຂອງໂຈ ໄບເດັນ ໄດ້ຍົກເລີກຄຳສັ່ງຂອງໂດນັລ ທຣຳ ກ່ຽວກັບການແບນຕິກຕັອກ, ແຕ່ວ່າປ່ຽນມາເນັ້ນກວດສອບຄວາມປອດໄພ ແລະ ກໍແອັບພລິເຄຊັນຂອງຈີນຢ່າງເຂັ້ມຂຸ້ນ, ກໍຄືຍົກເລີກຄຳສັ່ງແບນ ແຕ່ວ່າຫັນມາກວດສອບ ແລ້ວກໍແອັບພລິເຄຊັນຂອງຈີນຕ່າງໆນັ້ນມັນເຂັ້ມຂຸ້ນ ແລ້ວກໍຮັດກຸມຍິ່ງຂຶ້ນ. ແລ້ວກໍໄດ້ມີການອອກຄຳສັ່ງໃໝ່ເພື່ອປະເມີນຄວາມສ່ຽງກ່ຽວກັບຄວາມໝັ້ນຄົງ ກໍຄືແອັບຕ່າງໆຂອງຈີນ, ໂດຍສະເພາະກໍຄືຕິກຕັອກນີ້ແຫຼະທີ່ວ່າເປັນເປົ້າໝາຍຫຼັກ. ປະເດັນຕໍ່ມາກໍຄືຄວາມເຄື່ອນໄຫວຂອງລັດຕ່າງໆໃນສະຫະລັດອາເມລິກາ. ຫຼາຍລັດເຊັ່ນວ່າ ເທັກຊັສ ແລ້ວກໍແມຣີແລນ ອອກຄຳສັ່ງຫ້າມໃຊ້ຕິກຕັອກໃນອຸປະກອນລາຊະການ ດ້ວຍເຫດຜົນດ້ານຄວາມໝັ້ນຄົງ, ກໍຄືບໍ່ວ່າຈະເປັນໂທລະສັບມືຖື, ຄອມພິວເຕີ, ໂນ້ດບຸກ, ແລັບທັອບຕ່າງໆ ທີ່ວ່າເຮັດວຽກກ່ຽວກັບລາຊະການ ທີ່ວ່າກ່ຽວຂ້ອງຄວາມໝັ້ນຄົງນີ້ ບໍ່ໃຫ້ໃຊ້ຕິກຕັອກເນາະ. ແລ້ວກໍບໍລິສັດໃນເທັກໂນໂລຢີຕ່າງໆໃນສະຫະລັດ ເຊັ່ນວ່າ ກູເກີນ ແລ້ວກໍແອັບເປິນ ຖືກກົດດັນໃຫ້ພິຈາລະນາຖອດຕິກຕັອກອອກຈາກແອັບສະໂຕ ແລ້ວກໍເພລສະໂຕ, ກໍຄືຖ້າເປັນລະບົບໄອໂອເອັສ ກໍຄືເປັນແອັບສະໂຕເນາະ, ແລ້ວກໍແອນດຣອຍກໍເປັນເພລສະໂຕ, ກໍເປັນແອັບໂຫຼດນັ້ນໂຫຼດນີ້ຕ່າງໆ ກໍຄືໃຫ້ຖອດຕິກຕັອກອອກຈາກແອັບເຫຼົ່ານີ້. ປະເດັນຕໍ່ມາກໍຄືການແກ້ເກມຂອງຕິກຕັອກເມື່ອເຈີກັບບັນຫາດັ່ງກ່າວ. ຕິກຕັອກໄດ້ລົງທຶນໃນໂຄງການໂປຣເຈັກເທັກຊັສ ເພື່ອເກັບຂໍ້ມູນຂອງຜູ້ໃຊ້ຊາວອາເມລິກາໄວ້ໃນເຊີບເວີທີ່ໂອຣາເຄິນນັ້ນດູແລຢູ່ໃນສະຫະລັດອາເມລິກາ. ສອງເລີຍກໍຄືຄວາມໂປ່ງໃສໃນການດຳເນີນງານ, ເຊັ່ນ ຕິກຕັອກນັ້ນອະນຸຍາດໃຫ້ເຈົ້າໜ້າທີ່ຂອງສະຫະລັດອາເມລິກາສາມາດກວດສອບໂຄດຂອງແອັບ ແລ້ວກໍສິ່ງຕ່າງໆທີ່ກ່ຽວຂ້ອງກັບຕິກຕັອກ. ກໍເວົ້າໄດ້ວ່າຕິກຕັອກກໍພະຍາຍາມເຈລະຈາທຸກທາງເນາະ ເພື່ອໃຫ້ຕິກຕັອກນັ້ນສາມາດໃຫ້ບໍລິການໄດ້ໃນສະຫະລັດຕໍ່ໄປ, ເຊັ່ນວ່າການລົງທຶນຖານເກັບຂໍ້ມູນໃນເທັກຊັສ ທີ່ວ່າໂອຣາເຄິນຂອງສະຫະລັດອາເມລິກາດູແລຢູ່ ກໍໃຫ້ຂໍ້ມູນຂອງຊາວອາເມລິການັ້ນເກັບໄວ້ໃນບ່ອນນັ້ນ. ແລ້ວກໍຄວາມໂປ່ງໃສ ກໍຄືສາມາດໃຫ້ເຈົ້າໜ້າທີ່ຂອງສະຫະລັດອາເມລິກາ, ເຈົ້າໜ້າທີ່ທີ່ວ່າກ່ຽວຂ້ອງສາມາດເຂົ້າມາກວດສອບຕ່າງໆກ່ຽວກັບຕິກຕັອກໄດ້. ແລ້ວກໍມາຮອດສະຖານະການປັດຈຸບັນ ກໍຄືມື້ວານນີ້ວັນທີ 19 ມັງກອນ 2025 ທາງໂອຣາເຄິນ ເຊິ່ງເປັນຜູ້ໃຫ້ບໍລິການຄລາວຫຼັກຂອງຕິກຕັອກ ໃນສະຫະລັດອາເມລິກາ ກໍເລີ່ມປິດເຊີບເວີຂອງ TikTok ຕັ້ງແຕ່ເວລາ 2 ໂມງ GMT ເປັນເວລາຂອງສະຫະລັດ ຫຼືວ່າປະມານ 9 ໂມງຕອນເຊົ້າ ຕາມເວລາຂອງປະເທດລາວ ໃນວັນທີ 19 ເດືອນ 1 2025 ແລະກໍມື້ນີ້ວັນທີ 20 ມັງກອນ 2025 ລ່າສຸດ ຫຼາຍນັກຂ່າວຂອງສະຫະລັດອາເມລິກາກໍໄດ້ອອກມາເວົ້າກ່ຽວກັບເລື່ອງນີ້, ລວມເຖິງ Reuters ກໍໄດ້ອອກມາເວົ້າວ່າ ປັດຈຸບັນ TikTok ສາມາດກັບມາເປີດໃຫ້ບໍລິການໄດ້ຢ່າງປົກກະຕິແລ້ວ, ແຕ່ວ່າກໍມີຂໍ້ຈຳກັດ ກໍຄືທາງໂດນັລ ທຣຳເນາະ ປະທານາທິບໍດີຂອງສະຫະລັດ ກໍໄດ້ຂະຫຍາຍເວລາໃຫ້ກັບ TikTok ເພີ່ມການເຈລະຈາ, ສະເໜີວ່າໃຫ້ສະຫະລັດອາເມລິການັ້ນຖືຫຸ້ນ 50% ໃນ TikTok ຂອງສະຫະລັດອາເມລິກາ, ຂໍອະໄພ ໃນສະຫະລັດອາເມລິກາ, ກໍຄືໜ້າຈະເປັນການຂາຍຫຸ້ນໃຫ້ກັບອີລອນ ມັສ ຈາກຂ່າວ Reuters ທີ່ວ່າໄດ້ກ່າວມາ, ກໍຄື ByteDance ຂອງຈີນຖືຫຸ້ນ 50% ແລ້ວກໍອີລອນ ມັສ ຖືຫຸ້ນ 50% ກໍຄື 50-50 ສຳລັບ TikTok ໃນສະຫະລັດອາເມລິກາ.